ງາມເນາະ ຖ່ານເຈົ້າເນາະ. ສົມກັບຂີ້ເລື່ອຍໃໝ່ອີ່ຫຼີ. ຂວັດແຕ່ເຫິງປານໃດນີ້ຫະ? ອັນນີ້ ໂດຍ ຕອນເຊົ້າ 5 ໂມງ ມື້ເຊົ້ານີ້ 5 ໂມງ. ໂດຍ ບໍ່ຢ້ານຜູ້ບ່າວຄຸບບໍ່ ຄືຂວັດແຕ່ເຊົ້າແທ້? ຢ້ານບໍ່ໄດ້. ໂອ້ ເພິ່ນມີໂຊລາເຊວ. ອັນນີ້ຍັງຮຸ່ງຢູ່ແມ່ນບໍ່? ຮຸ່ງລະ ມັນແຈ້ງແລ້ວລຸກນັ້ນ. ໂດຍ ໃຫ້ທົມເບິ່ງດູ ມັນອັນນັ້ນແຫຼະ. ໂອ້ ສົມກັບຂີ້ເລື່ອຍໃໝ່ເນາະ. ນີ້ແຫຼະເພິ່ນວ່າໄດ້ຂີ້ເລື່ອຍໃໝ່ແຫຼະ ຖ່ານງາມ. ຈັກຄືນນີ້ເອື້ອຍ? ໄດ້ສອງ. ຂາຍບາດດຽວບໍ່? ໂດຍ ຂາຍໄມ້ໃຫຍ່ທຳ. ບັດນີ້ຫາເບິດແລ້ວເນາະ ແມ່ໃຫຍ່ເນາະ. ຍັງທ່ອນໜຶ່ງ ມັນຂຶ້ນບໍ່ໄດ້ ໂຕໃຫຍ່ໝູ. ໃຜຊິເອົາຂຶ້ນໃຫ້ນະ? ປ້ຳເອງ. ປ້ຳເອງ. ໂອ້ ມາເກັ່ງແທ້. ປ້ຳຄືເດງ ເອົາໄວ້ໄປທາງນັ້ນ ແລ້ວກໍປູກຖົ່ວ ປູກແຕງ ແລ້ວກໍຜັກ ຢາກໄດ້ຜັກບົວ. ຢາກໄດ້ຜັກບົວ. ໂດຍ. ປູກໃສ່ເຊິ່ງນີ້ບໍ່? ໂດຍ. ແລ້ວມັນແຫ້ງ. ມັນແຫ້ງ. ຫາບນ້ຳໜອງບໍ່ມາຫົດເຫຼືອໜ້ອຍ? ໂດຍ ນ້ຳໜອງບໍ່? ນ້ຳ ເທື່ອຫັ້ນ ຈັບເທື່ອກະສາມ. ນ້ຳນະໃຊ້ຢູ່ບໍ່? ຄືຍັງຫຼາຍຢູ່. ໃຊ້ຢູ່ເດ້. ເອົາ ກາບທັກທາຍສະບາຍດີ ສະບາຍດີເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ເຂົ້າມາຢ້ຽມມາຢາມເບິ່ງສາວນ້ອຍຄືເກົ່າເນາະພີ່ນ້ອງເນາະ. ແວະວຽນມາພີ້ແຫຼະ ຄຸ້ມເຕົາຖ່ານພີ່ນ້ອງເອີຍ. ເຂົ້າມາຢ້ຽມມາຄອຍເບິ່ງກ່ອນເນາະ. ຫຼາຍມື້ແລ້ວບໍ່ໄດ້ເຂົ້າມາເບິ່ງເຮືອນ ເຮັດວຽກຢູ່ເຮືອນຢູ່ຊານພີ່ນ້ອງເອີຍ. ຢູ່ເຮືອນໃໝ່ບ່າວພາມີພຸ້ນແຫຼະເນາະ ກໍເລີຍບໍ່ໄດ້ຖ່າຍຄລິບຫຼາຍມື້ແດ່ ກັບເຮັດວຽກເຮັດງານພີ່ນ້ອງເອີຍ. ມື້ນີ້ຫັ້ນອອກຈາກສາວນ້ອຍແລ້ວຊິເມືອເຜົາຖ່ານພີ່ນ້ອງເອີຍ ຫົດຖ່ານເຜົາຖ່ານ. ໂອ້ ທິໂຕ ພາກັນເຮັດຫຍັງເດ້ ສອງແມ່ລູກນີ້ເນາະ. ໂດຍ ສະບາຍດີເດີສາວນ້ອຍເດີ. ສະບາຍດີ. ສະບາຍດີກຸ້ງ. ສະບາຍດີ. ໂດຍ ຫາໜໍ່ໄມ້ມາແກງ. ໂດຍ. ກິນແກງໜໍ່ໄມ້ຕິ? ໂດຍ. ແກງບໍ່ໜໍ່ໄມ້ຖົງ? ແກງ. ຊິເອົາມາໃຫ້. ໂດຍ. ເປັນຢູ່ບໍ່ເຮັດຂົ້ວໜໍ່ໄມ້ສາວນ້ອຍ? ເປັນ. ອຸ້ຍ ມີຫຍັງມາຈັບຂ້ອຍ? ຂົ້ວໜໍ່ໄມ້ໃສ່ຊີ້ນໝູໃດ. ເປັນ. ໃຊ້ສະນົງໜຽວເດ້ຫະ? ນອນ. ນອນບໍ່? ນອນບໍ່? ຫຼັບແລ້ວ. ໃຊ້ເບິ່ງດູຫັ້ນນະບ່າວ ເບິ່ງດູ ຢ່າໄປນຳບ່າວຊິນັ່ງນຳນີ້. ແກງໜໍ່ໄມ້ ຄືໄດ້ຫຼາຍແທ້ໜໍ່ໄມ້ນີ້. ກຸ້ງ ນຳບ່າວກິນນຳເດີ. ໃຫ້ກິນຢູ່ບໍ່? ມັນໄດ້ຫຼາຍແທ້. ໄຟໄໝ້ ໜໍ່ໄມ້. ໜໍ່ໄມ້ໄຟໄໝ້. ໂດຍ. ໄໝ້ບໍ່ຫຼາຍເນາະ. ມາສວຍເຕີບແລ້ວມື້ນີ້ຫະ. ບໍ່ໄດ້ໄປທາງໃດ ເຮັດຫຍັງມື້ນີ້ເອື້ອຍນ້ອຍ? ຢູ່ເຮືອນ. ຢູ່ເຮືອນ. ຢູ່ເຮືອນນີ້ແຫຼະ. ຂວັດລະບໍ່ຖ່ານ? ຂວັດຖ່ານ. ຂວັດໄວ ຄືຂວັດໄວແທ້ ຈູດມື້ໃດຫັ້ນນະ? ຢູ່ກັບວ່າ ຈູດມື້ອັນ ອ້າຍເພິ່ນກາຍມານີ້ຫັ້ນເດ້ ຕອນຍົກມືຫັ້ນເດ້. ໄວເນາະ. ໂດຍ. ສ່ຳສາຍຟ້າແລັບ. ຈູດໜໍ່ໄມ້ນະ ໄດ້ສາມຄືນ. ງາມຢູ່ບໍ່ ຂີ້ເລື່ອຍໃໝ່ຫະ? ງາມ. ປະ ພາເຮົາໄປເບິ່ງແດ່ປະ. ງາມຢູ່ໃດ໋. ຊິແກງໜໍ່ໄມ້ກິນທ່ຽງບໍ່ນີ້ຫະ? ຈັກໄປປ້າຍໜ້າເພິ່ນ ໄປຢາຍຄ່ຳ. ແກງກິນນຳກັນ. ເບິດແລ້ວບໍ່ອັນນະ ເຮົາຊື້ມາໃຫ້ຫະ? ຫາກະໝົດວານນີ້. ໂອ້ ດົມເອົາບໍ່? ໂອ້ ໄດ້ກະສອບມາໃສນີ້ເອື້ອຍ? ກະສອບຊື້ເອົາ. ຊື້ເອົາ. ຝາກເງິນນຳແມ່ນ້ຳມັນຊື້ເອົາ. ໂອ້ ງາມເນາະ ຖ່ານເຈົ້າເນາະ. ສົມກັບຂີ້ເລື່ອຍໃໝ່ອີ່ຫຼີ. ຂວັດແຕ່ເຫິງປານໃດນີ້ຫະ? ອັນນີ້ ໂດຍ. ຕອນເຊົ້າ 5 ໂມງ ມື້ເຊົ້ານີ້. 5 ໂມງ. ໂດຍ. ບໍ່ຢ້ານຜູ້ບ່າວຄຸບບໍ່ ຄືຂວັດແຕ່ເຊົ້າແທ້? ຢ້ານບໍ່ໄດ້. ໂອ້ ເພິ່ນມີໂຊລາເຊວ. ອັນນີ້ຍັງຮຸ່ງຢູ່ແມ່ນບໍ່? ຮຸ່ງລະ ມັນແຈ້ງແລ້ວລຸກນັ້ນ. ໂດຍ ໃຫ້ທົມເບິ່ງດູ ມັນອັນນັ້ນແຫຼະ. ໂອ້ ສົມກັບຂີ້ເລື່ອຍໃໝ່ເນາະ. ນີ້ແຫຼະເພິ່ນວ່າໄດ້ຂີ້ເລື່ອຍໃໝ່ແຫຼະ ຖ່ານງາມ. ຈັກຄືນນີ້ເອື້ອຍ? ໄດ້ສອງ ລະສາມມື້ແລງນີ້. ຊິໄໝ້ ຊິໄໝ້ເບິດແຫຼະເນາະ. ໂດຍ ຍັງແຕ່ຂ້າງ ທາງຂ້າງທາງໜ້າ ຍັງສູງໆນັ້ນ. ໄວ້ຂາຍບາດດຽວບໍ່? ໂດຍ. ໄມ້ ໄມ້ໃຫຍ່ທຳ. ບັດນີ້ຫາເບິດແລ້ວເນາະ ແມ່ໃຫຍ່ເນາະ. ຍັງທ່ອນໜຶ່ງ ມັນຂຶ້ນບໍ່ໄດ້ ໂຕໃຫຍ່ໝູ. ໃຜຊິເອົາຂຶ້ນໃຫ້ນະ? ປ້ຳເອງ. ປ້ຳເອງ. ໂອ້ ມາເກັ່ງແທ້. ປ້ຳຄືເດງ ເອົາໄວ້ ໄປທາງນັ້ນແລ້ວກໍປ້ຳຂຶ້ນ. ໂອ້ ກວດແຕ່ເຊົ້າ ເພາະວ່າລາວຮ້ອນແດດເນາະ. ທີແລກຄົນສະຫຼາດ ຂວດອັນສວຍແລ້ວມັນແດດເນາະ. ຍັງໄດ້ຫຼາຍເຕີບຢູ່ໄດ໋ພີ່ນ້ອງເອີຍ. ໄໝ້ເບິດຈັກວ່າໄດ້ຮອດ 20 ພຸ້ນເນາະ. ອັນນີ້ຫາມື້ແລງບໍ່ເກັບນີ້ຫາ? ໂອ້ ຄ່ຳພຸ້ນໄດ໋ຈັ່ງເກັບ. ເກັບກັບກຸ້ງຫາບໍ່? ໂອ້ ມາບາດນີ້ແປ້ນອີ່ຫຼີພີ່ນ້ອງເອີຍ ບາດນີ້. ອັນນີ້ຫັ້ນບໍ່ແມ່ນຫ້ອງນ້ຳເດີພີ່ນ້ອງເດີເນາະ ກະທ່ອມສາວແອນນາ. ຈັກເພິ່ນເຮັດໄວ້ຫຼົບຫຍັງນີ້ ຫຼົບໄພບໍ່? ບ່ອນໄວ້ຖ່ານ. ນີ້ພື້ນທີ່ນີ້ກໍໂລ່ງພີ່ນ້ອງເອີຍ ຜັກສວນຄົວລາວປູກພໍໄດ້ກິນ. ປ້າ ຄືງາມແທ້ອັນນີ້ຫະ. ໝາກຫຸ່ງນີ້ກຳລັງຕິດເນາະເອື້ອຍນ້ອຍ. ແມ່ຕູ້ ໃຜເອົາໝາກຫຸ່ງເຈົ້າຢູ່ເຮືອນນະແມ່ຕູ້? ເຈົ້າວ່າໝາກຫຸ່ງເຈົ້າເສຍບໍ່? ແມ່ອີແລ້ມາເອົາ. ງາມເນາະ ບໍ່ໄດ້ໃສ່ປຸຍບໍ່? ບໍ່. ທຳມະຊາດເນາະ. ປູກທຳມະຊາດນັ້ນ ເດ້ ພໍໄດ້ກິນແຫຼະ ຜັກບົວຜັກຫອມເນາະ. ເປັນແລ້ວເດ້ ເມັດແດງຕົວນັ້ນ. ເຈົ້າຊິປູກຫຍັງ ເຮົາຊິຊື້ມາໃຫ້ອີກ. ປູກຖົ່ວ ປູກແຕງ ແລ້ວກໍຜັກ ຢາກໄດ້ຜັກບົວ. ຢາກໄດ້ຜັກບົວ. ໂດຍ. ປູກໃສ່ເຊິ່ງນີ້ບໍ່? ໂດຍ. ມັນແຫ້ງ ມັນແຫ້ງ. ຫາບນ້ຳໜອງບໍ່ມາຫົດເໜືອໜ້ອຍ? ນ້ຳໜອງບໍ່? ນ້ຳ ເຈົ້າຫັ້ນ ຈັບເຈົ້າກະຊາມ. ນ້ຳນະໃຊ້ຢູ່ບໍ່? ຄືຍັງຫຼາຍຢູ່. ໃຊ້ຢູ່ເດ້ ບໍ່ໄດ້ຊູອາບ ມັນອາບແຕ່ໜອງ. ອາບແຕ່ນ້ຳໜອງ. ເອົາໄວ້ຫົດຜັກບໍ່? ບໍ່ເອົາໄວ້ອັນໜຶ້ງເຂົ້າບໍ່? ໂດຍ. ອາບ ສົມມຸດວ່າເວລາໜຶ້ງເຂົ້າແລ້ວໂຕ່ງໄວ້ຢູ່ບໍ່? ໂຕ່ງເອົາ. ກັບອີກຢ່າງນ້ຳມວກເນາະພີ່ນ້ອງ ນ້ຳເຮົາເສີະເຂົ້ານີ້ ລ້າງເຂົ້ານີ້ມັນກໍງາມເດ້ເນາະ. ໂຕ່ງໄວ້ແລ້ວກໍມາຫົດ ງາມອີ່ຫຼີ ຂະໜາດບໍ່ໄດ້ໃສ່ປຸຍ. ແລ້ວພຸ້ນ ພຸ້ນຂີ້ແບ້ຂີ້ໄກ່. ນີ້ພື້ນທີ່ນີ້ໂລ່ງພີ່ນ້ອງເອີຍ ສະອາດສະອ້ານເນາະ. ຢາກໄດ້ແຕ່ຜັກບົວ ໃຫ້ຊື້ມາໃຫ້ ຄັນໄປຕະຫຼາດ. ເຈົ້າຄຸມໄວ້ບໍ່ແທ່ງນີ້ຫະ? ໂດຍ. ແຕ່ວ່າຢ່າມັນນັ້ນ ມັນແດດຮ້ອນ ມັນແຕກ ມັນແຫ້ງ ເພາະວ່າ ເບີກໍມີແຫຼະ ຄັນເບິດກໍໂທສັ່ງເອງບາດນີ້ເນາະ. ໂດຍ. ຫາກຊື້ແຕ່ເຫິງແຫຼະ ຫາກໍລົງໜ້ອຍໜຶ່ງພີ່ນ້ອງເອີຍ. ໄມ່ຕ້ອງໃສ່ຢູ່ເນາະ ໃສ່ອາບ ໃສ່ນ້ຳໜອງຢູ່ ເຂົ້າມາເຂົ້າມານ້ຳ. ປະຢັດເນາະ. ໂດຍ. ປະຢັດ. ນ້ອງກຸ້ງເພິ່ນຫົດໄດ້ຢູ່ບໍ່ຜັກນີ້? ຫົດ ແລ້ວເພິ່ນຫົດແລ້ວເຊົ້ານີ້ ຫາບຫົດ ຕັກມາເພິ່ນແລ້ວກໍຫົດ. ໂດຍ ໂດຍ. ເອົາ ມື້ແລງຈັ່ງເຮັດ ສາວນ້ອຍເອີຍ ໃຫ້ມັນຄ່ຳກ່ອນ. ຖ່ານເພິ່ນງາມພີ່ນ້ອງເອີຍ ຊຸດນີ້ເນາະ ມີແຕ່ໜ້າກ້ອນບັກໃຫຍ່ບັກໃຫຍ່. ໄມ້ໃຫຍ່ເພິ່ນກໍເອົາຂຶ້ນເອງພີ່ນ້ອງເອີຍ. ຍັງໃຫ້ເພິ່ນສັ່ງໄມ້ມາອີກກ່ອນພີ່ນ້ອງເອີຍ ຈັກສອງລົດ ທາງແມ່ຕູ້ເພິ່ນບອກມາເນາະ. ນີ້ແຫຼະພີ່ນ້ອງເອີຍ ທີ່ເຮົາຊ່ອຍເຫຼືອມາ ກະເຫັນເພິ່ນຕໍ່ຍອດໄດ້ພີ່ນ້ອງເນາະ. ດຽວມື້ມັນຮົ່ມໆກ່ອນພີ່ນ້ອງເອີຍ ຈັ່ງຊິເຂົ້າໄປຫາທາງເອື້ອຍສາເພິ່ນເນາະ. ກະມີຫຼາຍຄົນໃຫ້ບ່າວພາມີເຂົ້າໄປຖ່າຍເບິ່ງເພິ່ນ ຈັກເພິ່ນຫາຢູ່ຫາກິນຈັ່ງໃດພີ່ນ້ອງເອີຍ. ສາວລາຕີ ໄປໃສປະແລ້ວ? ໃຜ? ໄປໃສ? ໄປກຸງເທບ. ກຸງເທບເລີຍ. ມື້ໃດມາ? ມື້ອື່ນຊິໄປທ່ຽວພີ່ນ້ອງ. ສະບາຍດີເດີ. ມາໃສ ເວົ້າດີໆ. ອັນນີ້ນະ ໃສ່ທຸກຢ່າງຢູ່ນີ້ເລີຍ. ທຸກຢ່າງຢູ່ຫັ້ນ. ມີຂາຕັ້ງກ້ອງ ແລ້ວກະ ປ້າ ໂທລະສັບ ໂພດນີ້ເນາະ ຖົງສາວລາຕີພີ່ນ້ອງ. ເພາະວ່າໄປເກັບດັກແດ້ຕອນນັ້ນ ແລ້ວກະເຮັດໂທລະສັບເຫ່ຍ. ເບາະ ກໍເລີຍເອົາໃສ່ຖົງໃຫຍ່. ຜູ້ໃດມີຢູ່ບໍ່ເນາະ ມືສອງເນາະພີ່ນ້ອງ ມາໃຫ້ນ້ອງສາວພາຍ. ເອົາໄມ້ໃສ່ນີ້ຫະ? ເອື້ອຍເກັ່ງເພິ່ນໄປໃນເມືອງ ແລ້ວກະເພິ່ນໃຫ້ມາ. ມາໃສ ມາເຕົາຖ່ານ? ແມ່ນ ເພິ່ນມາຢາມອັນນັ້ນ ຢາມ ໄດ້ບໍ່? ໄດ້ກົບຕົວໜຶ່ງ. ໂອ້ ໝານອີ່ຫຼີເນາະ. ກ່ອນກໍໄດ້. ສະບາຍດີເດີຕູ້ເດີ. ສະບາຍດີ. ໂດຍ ເອົາຫຼານນອນ. ໃຫ້ເຖົ້ານ້ອຍໄປນອນນຳ. ໄຟໄດ້ຖືກເພິ່ນນີ້ເນາະ ອັນດື້ພຸ້ນ ຈົນເປັນອັນນ່າເບິດເນາະ. ລົມພຸກລົມເຜົາ. ເອີ ຢູ່ໃນເຕົາຖ່ານ. ນີ້ນະ ດີແລ້ວຕິ. ກິນເຂົ້າແລ້ວບໍ່ແມ່ຕູ້? ກິນແລ້ວຕິ. ໃສນ້ອງຕູນ ເອື້ອຍແອນນາໄປໃສ? ຢູ່ໃນບ່ອນ ທາງຄືນພຸ້ນ. ອາຕີເອີຍ ບໍ່ຢູ່ໃນບ່ອນຄືເອື້ອຍແອນນາບໍ່? ມັນຮ້ອນ. ໄປອີກແລ້ວຕິ ເອົາເຊມກັບຄູ່ໄປແລ້ວບັດນີ້. ໂດຍ ແລ້ວວຽກລະບໍ່? ສະບາຍດີ ນ້ອງໜຽວ ແມ່ຕູ້ນອນນັ່ງເຝົ້າຫຼານ. ເຂົ້າໄປແລ້ວອັດໂລດເນາະ ເອື້ອຍແອນນາເນາະ. ເອົາບໍ່ ອັດໄດ້ບໍ່ໄດ້ ອັດໂລດນະເນາະ. ເອີ ແມ່ຕູ້ມາແຕ່ມື້ໃດແມ່ຕູ້ຫະ? ໄດ້ສອງສາມຄືນແລ້ວໄດ໋ ມື້ແລງກໍເມືອແລ້ວ ມື້ແລງ. ເມືອແລ້ວມື້ແລງເນາະ. ມື້ແລງເມືອແລ້ວ ທາງກໍຈຸດແລ້ວ ໄປຫ້ວຍນາແລ້ວບັດນີ້. ໂດຍ ວານນີ້ກໍໄປໂບດທີ່ວານນີ້ ໄປໂບດ. ເທື່ອໜຶ່ງເທົ່າໃດແມ່ເຖົ້າຈ້າງລົດໄປໂບດເຈົ້ານະ? ໂອ້ ວານນີ້ຄື 150,000 ພຸ້ນ. ປ້າ ມາແພງແທ້. ເອີ ຄັນໄປນຳລາວຊິ 20 ຜູ້ລະ 25 ສອງຄົນໃຫ້ຊິ ວານນີ້ຄື ໄປເບິດສາມຫາບໍ່ແມ່ເຖົ້າ ວານນີ້? ສາມນີ້ວານ. ເອີ ຜູ້ 15 ວານ. ຫາກະເຜົາບໍ່ຖ່ານຊຸມເຈົ້າຫະ? ຈູດເຊົ້ານີ້. ຈູດເຊົ້ານີ້. ຫາກະຈູດເຊົ້ານີ້. ຖ່ານສາວນ້ອຍງາມຊ້ຳເນາະ. ມັນກໍງາມຢູ່ໄດ໋ ໄມ້ກະດຸດນະກະ. ແມ່ນ. ງາມຢູ່. ໃຊ້ແລ້ວບໍ່ໄມ້ເຮົາໃຫ້ເຈົ້າຫາແມ່ເຖົ້າ? ຍັງແຫຼະ. ຄືບໍ່ໃຊ້ຊະ? ຍັງຢູ່. ກະເທີນແກ່ມາແລ້ວກະໃຊ້ໂລດແຫຼະ. ເອີ ຕິເອົາມື ເອົາມືຍັງ. ໃຫ້ເຂົາບັ້ນໃຫ້ເຮີ້ຍ. ຍັງແຫຼະ ໄປແມ່ນເຕົານາພຸ້ນລະ. ມື້ແລງກະຍ່າງເມືອເຮືອນໃໝ່ພຸ້ນແຫຼະເນາະແມ່ເຖົ້າ. ມື້ແລງກະຍ່າງ ເພິ່ນເອົາມາກໍຄືມັນ ຂະຍໍໄປແລ້ວບໍ່ຈັກຫຼາຍມື້ແລ້ວປະເຮືອນນີ້. ເປັນຫ່ວງເຮືອນຢູ່ບໍ່? ເປັນ ໂຮງເຮືອນໂຮງ ເຄື່ອງປູກ ເຄື່ອງປູກໝາກເຜັດນັ້ນ ໄດ້ສອງມື້ແລ້ວ ໄມ່ໄດ້ຫົດ ແຕ່ເກົ່າຊິຈຸດທານແລ້ວ. ເອົາ ເຂົາບໍ່ໄດ້ຫົດໃຫ້ບໍ່ຊະແມ່ເຖົ້າ? ດຽວມື້ນັ້ນຊິດິນຫ້າວຢູ່. ກໍບອກເຂົາ ອັນ ບອກຢູ່ ບອກຢູ່ຫາ ລາງເທື່ອກໍມາຫົດ ລາງເທື່ອມັນບໍ່ຫົດເຮີ. ມື້ນີ້ກໍພັກວຽກອີກແມ່ເຖົ້າເອີຍ. ພັກບໍ່ມື້ນີ້? ພັກ. ເອີ ເຮົາກໍໄປສັ່ງເຄື່ອງມາໃຫ້ ກໍພັກວຽກ. ມື້ເຊົ້ານີ້ສາວບຸນເພິ່ນກໍມາ ມື້ເຊົ້ານີ້ຮະ. ເອີ ເອີ ຈະເອ ຕື່ນນອນແລ້ວຄືມີແຕ່ບາດແທ້ນີ້. ຮະ? ຕື່ນແລ້ວກໍບໍ່ໄດ້ໄຫ້ເນາະ. ເອີ ຮູ້ແທ້ອັນນີ້. ຫັ້ນ ໄດ້ທະເລາະເລີຍ ມີແຕ່ ຮະ? ເອີ ຮູ້ກະດໍ້. ໜ້າຜາກເປັນຫຍັງຄືຈົນລອກເບິດນະອີ່ຫຼ້າ? ຮະ? ລົ້ມ ລົ້ມບໍ່? ລົ້ມ. ເອີ ມີແຕ່ແນວເຈັບ. ມີແຕ່ເຈັບໃນໂປດເນົ່າໄປແລ້ວມຶງ. ຢູ່ກັບແດດກັບລົມເນາະ ທຳມະຊາດເລີຍ. ເອີ. ໃຄແຕ່ບໍ່ໄຫ້ເນາະອີ່ຫຼ້າເນາະ. ໄຫ້ກັບແດດກັບລົມ ໄຫ້ກໍມັນໄຫ້ເທົ່າມືມັນເຈັບເລີຍ. ຢາ ແມ່ຊິແກງໜໍ່ໄມ້ໃຫ້ກິນບາດນີ້. ເວົ້າອັນ ຄິດຮອດຢູ່ແກງໜໍ່ໄມ້ບໍ່ມີກິນຫັ້ນນະ. ເອົາ ຊິເອົາມາໃຫ້ດອກໜໍ່ໄມ້ຫະ. ເອົາ ແຊບອີ່ຫຼີ. ແຊບບໍ່? ແຊບ ບໍ່ມີແກງ ໜໍ່ໄມ້ສາວແຕວໄດ້ອັນນະຫະ. ອັນໃດ? ສາວບຸນຊື້ມາອັນແຕ່ເຫິງເລີຍ. ເບິ່ງແດ່ຫັ້ນ ໜ້າຜາກເພິ່ນນະພີ່ນ້ອງ. ມາແກງແຊບອີ່ຫຼີມື້ນັ້ນວ່າ. ຕິດໃຈບໍ່ແມ່ເຖົ້າ? ຕິດໃຈຢູ່ ບໍ່ມີແກງແຊບ. ຈະມາໃຫ້ສາວນ້ອຍເພິ່ນເຮັດໝົກກ່ອນ. ເອີ ຫັ້ນ ແມ່ຕູ້ນີ້ຕ້ອງຕຳແລ້ວເນາະແມ່ຕູ້ເນາະ. ຕຳແມ່ນ ຕຳໝຸ່ນໆ ຈຶ່ງກິນໄດ້ພີ່ນ້ອງເອີຍ. ມີແກງໜໍ່ໄມ້. ເບິ່ງເຂົ້າເຮືອນສາວກຸ້ງກ່ອນ. ເອີ ເຮືອນແມ່ລູກອ່ອນນີ້ພີ່ນ້ອງເອີຍ ສະອາດຢູ່ໄດ໋ເນາະ ຜູ້ ເປັນລະບຽບວິໄນຄັກອີ່ຫຼີອີ່ຫຼໍ. ເບິດແລ້ວພີ່ນ້ອງເອີຍ ແນວຢູ່ແນວກິນເພິ່ນໄດ້ຫຼາຍມື້ເຕີບເນາະ ເຮົາຊື້ມາໃຫ້. ເອີ ເບິ່ງເຂົ້ານ້ອງກຸ້ງກ່ອນເດີກຸ້ງເດີ. ໂອ້ ຍັງຢູ່ພີ່ນ້ອງເອີຍ ຍັງໜ້ອຍ ອັນ ຫາກະບົກໜ້ອຍໜຶ່ງ. ເຂົ້າໄປຫາຫຍັງອັນຫະ? າໜໍ່ໄມ້ ເອົາອອກເລີຍຊະບໍ່? ສະອອນ ສະອອນຜັກ. ໂອ້ ຂຽວຄັກອີ່ຫຼີພີ່ນ້ອງເອີຍ ເພາະວ່າເພິ່ນອາບນ້ຳ ເພິ່ນລ້າງເຂົ້າລ້າງຫຍັງ ເພິ່ນກໍມາຫົດເນາະ ມັນກໍງາມ. ໃສ ໜໍ່ມັນບໍ່ ຫຼືວ່າອັນ ມີບໍ່ຍາມນີ້ກະ? ມັນອອກມາ. ປີຊິມາໜໍ່ໄມ້ຍາມເດືອນ 6 ນີ້ເຮັດຫຼາຍໆເດີ. ໂດຍ. ຫາໄດ້ເຮັດຫຼາຍໆເດີກຸ້ງເດີ. ໂດຍ. ບ່າວພາມີຊິມາຂໍ. ເອົາໃຫ້ມັນ ເອົາເສມໄປ ເປັນສາວໂລດ. ມາຈຸບໄປ. ເອົາເສມເພີ່ມ ເສມແມ່ເຖົ້າເດ້. ເຫັນບໍ່? ນ້ອງກຸ້ງຫາໜໍ່ໄມ້ ຊິພໍກິນຢູ່ບໍ່ເອື້ອຍນ້ອຍ? ຫາຕື່ມອີກ ຫາຕື່ມອີກ. ມື້ແລງເຮົາຊິມາແວ່ເອົາໜໍ່ໄມ້ມາໃຫ້ເດີ. ໂອ້ຍ ວ້າຍ ມາແລ້ວ ນັ້ນລະຫຍັງກໍໄດ້. ແມ່ເຖົ້າເວົ້າສັກຢາຫຼາຍໆ ເວົ້າຫຍັງນີ້ເປັນໄດ໋ ແມ່ເຖົ້າຕາຫວານ. ສັກເຈັດເຂັມ ແປດເຂັມ. ສັກຕອນໃດຫະ? ສັກຢູ່ຂາເດ້. ສັກແຕ່ກີ້ມັນບໍ່? ໂດຍ. ສັກຕະຫຼອດ ເຮີ ສັກຕະຫຼອດ. ແມ່ເຖົ້າເວົ້າຈົນຫຍັງເປັນໄດ້ ຄົນເວົ້າ ໂຍເຂົາເຮີ້ຍ. ບໍ່ແມ່ນເຂົາມາຊື້ຖ່ານບໍ່ອັນນະຫະ? ແມ່ນ. ລົດໝູ່ສາວດວງບໍ? ແໜງໃຫຍ່ເດ້ນະ. ແໜງໃຫຍ່ແທ້ອັນນີ້ເນາະ. ອອກແລ້ວບໍ່ໜໍ່ໄມ້ນີ້? ນີ້ ນີ້. ໃຫ້ເຂົ້າມາຢ້ຽມນ້ອງໝ້ຽວພີ່ນ້ອງເອີຍ ມື້ນີ້ເຂົ້າມາຂວດຖ່ານ ຂວດໄວ້ ໂຮມໄວ້ເນາະ. ຍັງທັນລະຂາຍ. ໄວ້ຂາຍບາດດຽວຈັ່ງໄດ້ເປັນກ້ອນ. ບ່າວຫຼອດເພິ່ນຍັງຕັດໄມ້ຂາຍຢູ່ບໍ່? ຕັດຢູ່ເລີຍ. ລົດໜຶ່ງເທົ່າໃດຫະ ດຽວນີ້ເພິ່ນຂາຍຫະ? ຈັກປ້າເຮີ ຊິແມ່ນລົດລະແສນຄືເກົ່າ. ລົດລະແສນ. ເຈົ້າຊິສັ່ງມາຢູ່ບໍ່? ສັ່ງແຫຼະ ສັ່ງ ລາວສັ່ງແຕ່ເອົາໄວ້ ສັ່ງໄມ້ໃຫຍ່ບັດນີ້ນະ ແຕ່ໄມ້ໃຫຍ່. ໄມ້ນ້ອຍຊິໄປຫາເອງ. ເອີ ໄມ້ໃຫຍ່ສອງລົດ ໄປສັ່ງມາ. ກິນດິບແລ້ວເນາະບາດນີ້ເນາະ. ໄມ້ໃຫຍ່ຕັດບໍ່ໄດ້. ເບິດແລ້ວເນາະ ກິນບ່າວພາມີຊື້ມາໃຫ້ເນາະອີ່ຫຼ້າ. ຄືລຸ້ນໃຫຍ່ກໍຊື້ເອົາເນາະ ເພາະບໍ່ມີແຮງຕັດພີ່ນ້ອງເອີຍ. ໄມ້ນ້ອຍກໍຫາເອົາ. ຖືກຫຍັງຫົວນີ້ອີ່ຫຼ້າ ຄືບາດເບິດເລີຍ? ລົມເຮືອນ ລົມດິນໄມ້ເຮືອນແມ່ເຖົ້າ ມື້ນັ້ນເດ້ ຍາງ ໂພດແທ້ນີ້ເນາະ. ໂຫເຂວເຊ ຖູເຊກັບຂີ້ຫີນ ຂີ້ດິນແດງອັນນັ້ນ. ຕົກເກັດແລ້ວນີ້ ນີ້ ພໍໄດ້ຮົ່ມນ້ອຍໆນີ້ເນາະເຈົ້າເນາະ. ຈັກໜ້ອຍນີ້ມັນກໍອັນນັ້ນແຫຼະ ນີ້ມັນເລີ່ມມັນມີຮົ່ມແລ້ວ. ເຮົາກໍຫຼາຍມື້ແລ້ວບໍ່ໄດ້ເຂົ້າມາຫາເຈົ້າສາວນ້ອຍເອີຍ ຄາວຽກ ຈົນຖ່ານເພິ່ນຊິແລ້ວພີ່ນ້ອງເອີຍ. ຍັງດັງໂຫມັນນັ້ນແຫຼະ ມັນທັນໄດ້ໄໝ້. ທັນໄດ້ໄໝ້ ເກັ່ງແລ້ວບັດນີ້ເຮັດຖ່ານເນາະ. ໄໝ້ກ່ອນ. ແມ່ຕູ້ເມືອມື້ໃດ ມື້ແລງບໍ່? ໃຊ້ກຸ້ງໄດ້ບໍ່ກຸ້ງ? ເປັນເນາະ ຫາໜໍ່ໄມ້ກັນເນາະ. ໄປຫາອີກບໍ່ນະຫະ? ມີກະຕ່າເນາະ ບໍ່ມີບໍ່ກະຕ່າເຈົ້າ? ບໍ່. ໄວ້ຫາຍາມໜໍ່ໄມ້. ຫາແລ້ວເຮັດໜໍ່ໄມ້ຖົງໄວ້ເດີ. ໂດຍ. ເຮັດຫຼາຍໆໂລດ ຍາມແລ້ງແບບຊີ້ຫັ້ນ ໄດ້ຂາຍໄດ໋. ນ້ຳກິນຫັ້ນໄປຍູ້ໃສ່ລໍ້ເອົາບໍ່ເອື້ອຍ? ເອີຍ. ຊື້ຢູ່ນີ້ຕົກ ຕຸກເທົ່າໃດກໍ 11 ເນາະ ແມ່ນບໍ່? 7000. ເຈັດບໍ່? 7000. ເອີ ຢູ່ພຸ້ນຫັ້ນ 6000 ລື່ນກັນ 1000 ພັນໜຶ່ງ. ບັດໄປສົ່ງຢູ່ເຮືອນເຮົາພັດ 11 ໄດ໋. ແພງຢູ່ ຢູ່ເຮືອນໃໝ່ ເຮືອນເກົ່າເຮົານະ ວ່າແລ້ວມັນໄກເຕີບເນາະ. ໄກ ເອົາໄປກິນແລ້ວເນາະ. ແມ່ແກງຈັ່ງກິນ. ເບິ່ງແດ່ໜ້າຫະ ມີແຕ່ບາດ ເບິ່ງແດ່ຫະ. ຜູ້ດັງນີ້ກໍບາດບໍ່ນີ້ຫະ? ບາດ. ລົ້ມໃຫ້ເບິ່ງແດ່ ດື້ຫະ. ກໍອັນຕາແລ ຢ່າດື້ເດີ ຍິນບໍ່? ກໍຕາແລທາງນັ້ນນະ ໝູແມວແຫຼະ. ຫາທາງນັ້ນ ໄປ ໄປຫາໂລດ ນ້າບ່າວຊິກິນນຳເດີ ຫາຫຼາຍໆ. ແຍງມັນກໍມີຢູ່ດອກ ຫັ້ນຂຽວປານນັ້ນ. ຢູ່ບ້ານເຈົ້ານີ້ຫາໜໍ່ໄມ້ແຄມຫ້ວຍບໍ່ຍາມນີ້ຫະ? ໄມ້ຕາມຫ້ວຍຕາມເຊນະ ເນາະເດ້ ຂຽວ. ເບິ່ງ ເບິ່ງ. ເອົາ ເອື້ອຍຊິເມືອກ່ອນບາດນີ້ຫາ ມາແວ່ເຈົ້າຊື່ໆດອກ. ໂດຍ ເຂົ້າມາເບິ່ງ ເບິ່ງຖ່ານເບິ່ງຫຍັງເຈົ້າຫັ້ນແຫຼະ. ເອົາ ຈັ່ງໃດກະສັ່ງມາຟືນຫັ້ນເດີ. ໂດຍ. ແລະ ພໍໄດ້ຊ່ອຍເຫື່ອຊ່ອຍແຮງ ຫາກະຫາອັນ ດີໃຈຢູ່ບໍ່ ເຮົາເຂົ້າມາຫານີ້? ໂດຍ ດີໃຈ. ຫາໄມ້ຫາຟືນກໍເພື່ອວ່າໄມ້ນ້ອຍກໍເຈົ້າຂອງເປັນຄົນໄປຕັດເນາະ ໄປຫາເກັບ. ໂດຍ. ສົມມຸດວ່າໄມ້ໃຫຍ່ສອງ ໄມ້ນ້ອຍນີ້ກໍສອງເນາະ. ໂດຍ. ເພາະວ່າເຮັດຫຼາຍກໍແພ້ແຮງໄດ໋ພີ່ນ້ອງເອີຍ. ໂດຍ. ເຮັດເອົາຊ່ຳເຫື່ອແຮງຫັ້ນແຫຼະ ເຮົາບໍ່ເຫັນບໍ່ເທົ່າໃດມື້ແລ້ວ ຍັງທັນແລ້ວຢູ່. ມື້ນີ້ຊິເມືອຈູດໄດ໋ມື້ນີ້ຫະ. ໂດຍ. ເມືອຫົດເມືອຈູດແຫຼະ. ໂດຍ. ໄຄແດ່ດອກ ເຈົ້າໃກ້ໜອງເນາະ. ໂດຍ. ເຮົານີ້ຕິຊື້. ເອົາ ເມືອກ່ອນເອື້ອຍເອີຍ ສະບາຍດີເດີເອື້ອຍເດີ. ສະບາຍດີ. ໂດຍ ແກງແຊບໆເດີ ຊິມາແວ່ກິນນຳ. ໂດຍ. ເມືອກ່ອນເດີໜຽວເດີ ບາຍບາຍກ່ອນ. ເປັນຢູ່ບໍ່ ບາຍບາຍຫະ? ບາຍ. ຕົບມືຊະ ຕົບມື ຕົບມືກ່ອນ. ຢ່າເອົາ ຢ່າເປັນນະ. ໄປແກງໜໍ່ໄມ້ ເມືອກ່ອນບາດນີ້ ເມືອຫາເຮັດວຽກເຈົ້າຂອງກ່ອນພີ່ນ້ອງເອີຍ. ໂທ້ ຕ້ອງໄດ້ຊື້ກະສອບອີກເນາະ ບໍ່ງ່າຍພີ່ນ້ອງເອີຍ ເຮັດຖ່ານນີ້ ຊື້ກະສອບ ຊື້ໄມ້ ຄວັນຢູ່ ອີກມື້ສອງມື້ກໍຄືຊິເບິດແລ້ວພີ່ນ້ອງເອີຍ. ຖ້າເຮົາຂາຍກະຂາຍບາດດຽວກະໄດ້ຢູ່ພີ່ນ້ອງເອີຍ ຖ້າຂາຍທີລະສອງສາມສອບ ສີ່ຫ້າສອບກະໄດ້ ຄັນເຮົາໂຮມເງິນໄວ້ຫັ້ນນະ ເຮົາບໍ່ຊື້ທາງອື່ນກະໄດ້ ມັນກະພໍໄດ້ຂາຍຢູ່ເນາະ. ຫຼາຍຄົນເຮັດພີ່ນ້ອງເອີຍ ບໍ່ຊື້ບ່ອນໜຶ່ງກະບ່ອນໜຶ່ງ. ໄປ ຈັ່ງໃດກໍຂອບບຸນຂອບຄຸນເບິດສູ່ໆສູ່ຄົນພີ່ນ້ອງເອີຍ ມື້ນີ້ເຂົ້າມາອັບເດດວິຖີຊີວິດເພິ່ນຄືເກົ່າພີ່ນ້ອງເອີຍເນາະ. ໄປ ພົບພໍ້ກັນຄລິບໜ້າເດີພີ່ນ້ອງເດີ ເມືອຫາເຮັດວຽກກ່ອນເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີ.